ວັນນີ້ ຂໍຕ້ອນຮັບດ້ວຍຄວາມຍິນດີ ສຸພາບສະຕີບຸລຸດທັງຫຼາຍ ມາອວຍພອນໄຊ ພ້ອມດ້ວຍນ້ຳໃຈ ຂອງຂວັນມາກມາຍ ເຈົ້າພາບແຕ່ງດອງທັງສອງຝ່າຍ ຂອບໃຈຫຼາຍໆ ທີ່ມາອົບອຸ່ນ. ບັດນີ້ພີ່ນ້ອງ ເຈົ້າພາບທັງສອງ ຂໍເຊີນທຸກທ່ານ ເຊີນຮັບປະທານອາຫານ ແລະ ຮ່ວມສຳລານເປັນກຽດພວກເຮົາ. ອາຫານເຕັມຄາ ຂອງແກ້ມສຸລາ ເຄື່ອງດື່ມເບຍເຫຼົ້າ ພວກເຮົາຈັດຫາເພື່ອພວກເຈົ້າ ເຊີນເລືອກເອົາທານຕາມສະບາຍ. ຫາກມີສິ່ງໃດບໍ່ຖືກໃຈ ຫຼື ເຂີນຂາດ ຫຼືວ່າມາລະຍາດ ວາຈາພັງພາ ບໍ່ກຽມຂອງ ຮັບຕ້ອນບໍ່ທັນ ຫຼາຍສິ່ງຫຼາຍອັນຂາດຕົກບົກຜ່ອງ ພວກເຮົາເຈົ້າພາບທັງສອງ ຂໍໃຫ້ພີ່ນ້ອງຈົ່ງໄດ້ອະໄພ. ເມື່ອເລີກຈາກງານ ເດີນທາງກັບບ້ານ ຂໍໃຫ້ມີໂຊກ ຢ່າມີທຸກມີໂສກ ຢ່າມີໂລກບຽດບຽນຫາວີ ອາຍຸໝັ້ນຍືນ ວັນຄືນນອນຫຼັບຝັນດີ ໃຫ້ຖືກຫວຍລອດຕະລີ ເປັນເສດຖີເງິນລ້ານ. ຫາກມີສິ່ງໃດບໍ່ຖືກໃຈ ຫຼື ເຂີນຂາດ ຫຼືວ່າມາລະຍາດ ວາຈາພັງພາ ບໍ່ກຽມຂອງ ຮັບຕ້ອນບໍ່ທັນ ຫຼາຍສິ່ງຫຼາຍອັນຂາດຕົກບົກຜ່ອງ ພວກເຮົາເຈົ້າພາບ ບັນດາທ່ານແຂກທີ່ມີກຽດທີ່ນັບຖືທັງຫຼາຍ, ໃນງານຕ້ອນຮັບບັນດາທ່ານໃນມື້ນີ້ ພວກຂ້າພະເຈົ້າບໍ່ປະຕິເສດໄດ້ໃນຂໍ້ຂາດຕົກບົກຜ່ອງບາງຢ່າງ ເປັນຕົ້ນແມ່ນການຕ້ອນຮັບ, ອາຫານການກິນ ມີບາງອັນບໍ່ທັນເໝາະສົມ ແລະ ບໍ່ພຽງພໍ. ຕໍ່ສິ່ງດັ່ງກ່າວນັ້ນ ພວກຂ້າພະເຈົ້າໃນນາມເຈົ້າພາບທັງ ວັນຄືນນອນຫຼັບຝັນ. ສົມປອງເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແລ້ວ ແມ່ແລ້ວຄົງຄວາມສຸກສັນ ຫວັງວ່າຊີວິດຈິດໃຈໄວ້ອົກດຽວກັນ ຫາກບໍ່ສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍິນດີຕາມທີ່ຊ່ວຍເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົມສົມຮັກສົມດັ່ງອຸລາ ພີ່ນ້ອງເພື່ອນຝູງທົ່ວໜ້າ ຕ່າງກໍມາ ທີ່ປະເພນີຂອງລາວມາກ່ອນ ໄດ້ມາເຫັນນັບເວນໄປຕ້ອນຮັບເຈົ້າ ຢາກຈະໃຫ້ບ່າວຮັກເຈົ້າໄດ້ຕາຍໄປຮ້ອນ ຄິດວ່າຈະຫຼອກຫຼອນ ຫາກແມ່ນໄດ້ເປັນ ສອງລອບສອງເດີ.